ສະບາຍດີເນາະ, ມື້ນີ້ມາຣີວິວເຄື່ອງເນາະ ລຸ້ນເຕີມີນາຕໍເນາະ. ເຂົາອັບເກຣດມາເປັນປີ 2025 ເນາະ. ຕົວນີ້ ຊຸດນີ້ເປັນປີ 2025 ເລີຍເນາະ. ລັອກໄກສີດຳເນາະ, ອັນນີ້ສີແດງເນາະ ໄກມັນເນາະ. ກ້ອງ BSA ລາວແມ່ນລາວ TK ເນາະ. 12 ກຽວ ຍາວ 60 ຊັງຕີເນາະ, ຖັງຄາບອນ 0.5 ນີ້ນະ. ຕົວນີ້ຖືວ່າລາວເຫຼັກຖືຍາວສຸດໆແລ້ວເນາະ, ລາວ 60 ເນາະ. ປົກກະຕິນີ້ມີແຕ່ລາວ 50 ເນາະ. ຕົວນີ້ງາມຫຼາຍ. ເກັບສຽງໄດ້ເປັນຂອງ FX ເລີຍເນາະ. ຕົວນີ້ເກັບສຽງນີ້ກໍງາມຫຼາຍເນາະ, ພໍດີຮອດຖັງເລີຍເນາະ ລາວເນາະ, ລາວພໍດີຮອດພີ້ເລີຍເນາະ, ລາວ 60 ເນາະ, ຖ້າລາວ 50 ຮອດພີ້ເລີຍເນາະ. ກ້ອງລຸ້ນ BSA ຕົວນີ້ນະ ມີໄມ້ຈ້ຳເຄິ່ງກາງອັນນີ້ ສີແດງເນາະ, ອັນນີ້ 04 ເນາະ ອັນນີ້ເນາະ. ແມັກກໍມີເນາະ, ແມັກມີຕົວລັອກເນາະ ແມັກເນາະ. ຣີວິວໃຫ້ລູກຄ້າເນາະ ອັນນີ້ເນາະ, ກໍບອກທາງລູກຄ້ານະຄອນຫຼວງເນາະ ອັນນີ້. ງາມຫຼາຍເນາະ, ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ເຄື່ອງນີ້ບໍ່ມີຫຼາຍເນາະ ເຄື່ອງເນາະ, ສັ່ງໄດ້ສອງບອກເລີຍເນາະ, ປ່ອຍບອກນີ້ອອກກໍຍັງອີກບອກໜຶ່ງເນາະ. ລູກຄ້າສົນໃຈກໍຕິດຕໍ່ມາຫາເນາະ, ລາຄາແມ່ນ 16 ລ້ານເນາະ, ລາວຍາວນີ້ເນາະ, ລາຄາຢາກສູງໜ້ອຍໜຶ່ງ ສູງກວ່າລາວສັ້ນເນາະ. ຕົວນີ້ແຈ່ມໆ ງາມໆເລີຍເນາະ.